ສະບາຍດີທຸກຄົນ, ມື້ນີ້ກໍມາພົບກັບບ່າວມີອີກຄືເກົ່າເນາະ. ມື້ນີ້ບ່າວມີຈະມາຣີວິວໄອ້ສະພານຂ້າມແມ່ນ້ຳເຈົ້າພະຍາເດີທຸກຄົນເດີ. ເບິ່ງນີ້ເນາະ ນີ້ເລີຍ ນີ້ ໄປກັບບ່າວມີທຸກຄົນ. ອັນນີ້ຄືສະພານສຳລັບຄົນຍ່າງຂ້າມສະພານເດີທຸກຄົນເດີ. ນີ້ເນາະ ນີ້ ໄອ້ເຂົາບັງກະຈົກໄປທຸກຄົນ. ອັນນີ້ຄືເປັນໄອ້ທ່າເຮືອຂອງໄອ້ພະນັງເກົ້າເດີທຸກຄົນເດີ. ໄອ້ຂ້າງລ່າງນີ້ເນາະ ຕຶກນີ້ເນາະ ເປັນທ່າເຮືອຂອງພະນັງເກົ້າເດີ. ໄປ ດຽວບ່າວມີຊິຣີວິວໃຫ້ເບິ່ງເນາະ. ອໍ ຢູ່ເທິງນີ້ເຂົາເຮັດຫຍັງວະທຸກຄົນ? ຄືວ່າບໍ່ມີຄົນຢູ່ ແຕ່ວ່າຂ້າງລ່າງນີ້ບ່າວມີລົງໄປແລ້ວເນາະ. ເມື່ອກີ້ນີ້ຄົນທ່າເຮືອເຕັມຢູ່ ນີ້ເນາະທຸກຄົນເນາະ. ໄປ ດຽວບ່າວມີພາຍ່າງໄປເບິ່ງເນາະທຸກຄົນ. ນີ້ ກໍທຸກຄົນ ທຸກຄົນ ທຸກຄົນ ເຮືອ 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 ເຮືອໃຫຍ່ທຸກຄົນ. ໄປ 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 ໄປເບິ່ງກັບບ່າວມີເນາະ. ໂອ້ ທຸກຄົນ ເຮືອໃຫຍ່ ເຮືອໃຫຍ່ ເຮືອໃຫຍ່. ປ້າ ນີ້ເນາະທຸກຄົນ ນີ້ເນາະ ນີ້ເນາະທຸກຄົນເນາະ. ອັນນີ້ຄືເຮົາ ຄືບ່າວມີຢູ່ກາງແມ່ນ້ຳເລີຍທຸກຄົນຕອນນີ້. ໂອ້ ທຸກຄົນເຫັນນະ ເຫັນນ້ຳຢູ່ຂ້າງລ່າງ. ປ້າ ອັນນັ້ນທີ່ວ່າເສົາສູງໆ ໃຫຍ່ໆ ຫັ້ນ ຄືເສົາໄອ້ລົດໄຟຟ້າເດີທຸກຄົນເດີ. ເຫັນບໍ່ທຸກຄົນ ເຫັນບໍ່? ປ້າ ຝັ່ງນັ້ນກໍເປັນທາງດ່ວນຕິທຸກຄົນ. ແມ່ນແຫຼະ ໄອ້ທີ່ວ່າສູງໆ ຫັ້ນເນາະ. ນີ້ທຸກຄົນ ມາເບິ່ງເຮືອ. ວ້າ ມັນໄປໄດ້ຈັ່ງໃດວະທຸກຄົນ? ເຂົາແກ່ອີ່ຫຍັງມາວະຂ້າງໃນອະ? ນີ້ເນາະທຸກຄົນເນາະ. ເຂົາເຮັດໄດ້ຈັ່ງໃດທຸກຄົນ? ບ່າວມີຍັງງົງຢູ່ເລີຍເນາະ ວ່າເຂົາເຮັດສະພານຂ້າມແມ່ນ້ຳໄດ້ຈັ່ງໃດ? ກໍເປັນຕາຢ້ານເດ້ທຸກຄົນ ນ້ຳຄືຊິເລິກເນາະ ນ້ຳແຮງຂະໜາດເລີຍທຸກຄົນ. ເບິ່ງເຮືອນີ້ ກາງແມ່ນ້ຳຍັງມີກ້ອງວົງຈອນປິດເດ້ທຸກຄົນ. ເນາະທຸກຄົນເນາະ ອະລັງການງານສ້າງທຸກຄົນ. ເບິ່ງຝັ່ງນັ້ນເນາະ ຕຶກທຸກຄົນ. ໄປ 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 ບ່າວມີຊິຍ່າງຂ້າມໄປເບິ່ງຝັ່ງນັ້ນເນາະ ແລ້ວບ່າວມີຍ່າງອີກກັບເບິ່ງອີກທາງໜຶ່ງເນາະທຸກຄົນເນາະ. ນີ້ເນາະ ໄປ ດຽວບ່າວມີພາຍ່າງໄປເບິ່ງຝັ່ງນັ້ນ. ອັນນີ້ຄືສະພານຂ້າມແມ່ນ້ຳເຈົ້າພະຍາຂອງພະນັງເກົ້າເດີທຸກຄົນເດີ. ບ່າວມີກໍເພິ່ງໄດ້ມາຄັ້ງແລກນີ້ແຫຼະນີ້. ກວ້າງແຮງທຸກຄົນ. ເຂົາກໍມີເຫຼັກໄວ້ເດີທຸກຄົນ ກັນຄົນຕົກເນາະ. ນີ້ເຫັນບໍ່? ຍາວອັນລາດເລີຍທຸກຄົນ. ບ່າວມີຍັງງົງຢູ່ວ່າເພິ່ນເຮັດໄດ້ຈັ່ງໃດນີ້ ເສົານີ້ ນີ້ເຫັນບໍ່? ປູນເຂົາເທລົງໄດ້ຈັ່ງໃດ? ນ້ຳຫຼາຍຂະໜາດນີ້. ເອົ້າ ເຂົາເຮັດໄດ້ຈັ່ງໃດ? ຜູ້ໃດຮູ້ກະຊ່ວຍຄອມເມັນຕອບບ່າວມີແດ່ເດີທຸກຄົນເດີ ວ່າເຂົາເຮັດໄດ້ຈັ່ງໃດເນາະ. ບ່າວມີຍັງງົງຢູ່ເລີຍນີ້. ໄປ ນີ້ທຸກຄົນ ແມ່ນ້ຳເຈົ້າພະຍາເດີທຸກຄົນເດີ. ກວ້າງແຮງເນາະທຸກຄົນເນາະ. ບ່າວມີກໍເພິ່ງໄດ້ເຫັນເດ້ນີ້ ອອກຈາກທ້ອງພໍ່ທ້ອງແມ່ກໍເພິ່ງໄດ້ເຫັນນີ້ແຫຼະ ຄັ້ງແລກນີ້ແຫຼະ ແມ່ນ້ຳເຈົ້າພະຍາ. ໂອ້ ອັນນີ້ຄືປະເທດໄທເດີທຸກຄົນເດີ. ມັນບໍ່ແມ່ນອາເມລິກາ ປະເທດໃດທັງນັ້ນແຫຼະ ປະເທດໄທເດີທຸກຄົນ. ໂອ້ ທຸກຄົນ ເບິ່ງ ກາງສະພານຍັງມີອັນນີ້ເດີທຸກຄົນ ຍັງມີຖັງຂະຫຍະໃຫ້ຖິ້ມຂະຫຍະໃດ ເຂົາຫ້າມ ຂົາບໍ່ຢາກໃຫ້ໄອ້ໂຍນລົງໄປໃນນ້ຳເນາະ ເພາະວ່າໃນນ້ຳກໍມີປອກມີປາຊີ້ນະ ຕຶກເອົາມາກິນໄດ້ເນາະທຸກຄົນເນາະ. ນີ້ເນາະທຸກຄົນ ມີກ້ອງວົງຈອນປິດທຸກຈຸດເດ້ທຸກຄົນ. ນີ້ເນາະ ນີ້ເຮົາຊິມາອີກຝັ່ງໜຶ່ງເດ້ທຸກຄົນ ຕອນນີ້ນະ. ຄ່າໂດຍສານນະຊິ 30 ບາດເດີທຸກຄົນເດີ ສຳລັບທ່າເຮືອນີ້ເນາະ ຂອງພະນັງເກົ້ານີ້ເນາະ. ເຫັນບໍ່ ເຂົາຕິດໄວ້ຂ້າງໆ ທຸກຄົນເຫັນບໍ່ 30 ບາດ. ລົດໄຟທຸກຄົນ ທຸກຄົນເຫັນລົດໄຟບໍ່? ອັນນີ້ຄືລົດໄຟສີມ່ວງເດີທຸກຄົນເດີ ເຫັນບໍ່? ລະວັງຕົກນ້ຳເດີ ພຸ້ນເນາະ ເຫັນບໍ່ທຸກຄົນ? ໄປແລ້ວ ໂອ້ຍ ລະວັງຕຳກັນເດີ ມັນມາສວນກັນນະ ຈັ່ງໃດວະນະ? ທຸກຄົນເຫັນບໍ່? ມັນສວນກັນເລີຍ ມັນຢູ່ຄົນລະລ່ອງເນາະທຸກຄົນເນາະ ບໍ່ຕຳກັນດອກເນາະ. ນີ້ຄັນນັ້ນໄປ ຄັນນີ້ກັບເນາະທຸກຄົນເນາະ ສອງຄັນເດ້. ໄປໆ ທຸກຄົນ ດຽວບ່າວມີຈະພາໄປເບິ່ງອີກຝັ່ງນັ້ນເນາະ. ອັນນີ້ຄືຝັ່ງນີ້ເດີທຸກຄົນ ຂາໄປ ດຽວບ່າວມີຈະຂຶ້ນຂາກັບໄປທາງນັ້ນເນາະ. ໄປເລີຍທຸກຄົນ. ຈາກ EP ເມື່ອກີ້ນະທຸກຄົນເນາະ EP ເມື່ອກີ້ທີ່ແລ້ວນີ້ ບ່າວມີຂາໄປຢູ່ຄົນລະຝັ່ງໜຶ່ງນະທຸກຄົນເດີ. EP ນີ້ກໍບ່າວມີຈະມາຕໍ່ອີກຝັ່ງໜຶ່ງເນາະ ອັບເດດໃຫ້ເບິ່ງວ່າຝັ່ງນີ້ມັນເປັນຈັ່ງໃດນະທຸກຄົນ. ນີ້ນະ ນີ້ເລີຍທຸກຄົນ ມີຄົນຕົກປາເດ້ ມີຄົນເຕັມຢູ່ໃນຝັ່ງນີ້ເນາະ. ອັນນີ້ຄືແມ່ນ້ຳເຈົ້າພະຍາເດີທຸກຄົນເດີ ທີ່ທຸກຄົນເຫັນຢູ່ນີ້ເນາະ. ຕອນນີ້ບ່າວມີກໍຢູ່ພີ້ ໃຕ້ສະພານເລີຍທຸກຄົນ. ໂອ້ຍ ລົມເຢັນແຮງທຸກຄົນ ອູ້ ເຢັນແຮງ ລົມຢູ່ກາງແມ່ນ້ຳທຸກຄົນ ມີຮົ່ມນຳແດ່ ລົມກະຮົ່ມອັນນີ້ເດ້ ນີ້ເນາະທຸກຄົນເນາະ. ນີ້ ເຫັນບໍ່ທຸກຄົນ? ອັນນັ້ນຄືທາງລົດໄຟຟ້າເດີທຸກຄົນເດີ ອັນນັ້ນເດີ. ໄປ ດຽວບ່າວມີພາໄປເບິ່ງໄອ້ໝ່ອງນັ້ນນະທຸກຄົນເນາະ ວ່າມັນຄືງາມບໍ່. ຕຶກແມະທຸກຄົນ ເຮັດແບບສຸດຍອດເນາະທຸກຄົນ. ຖ້ານ້ຳຖ້ວມນີ້ທຸກຄົນວ່າສະພານນີ້ເນາະ ຕອນເຂົາສ້າງ ເຂົາສ້າງໄດ້ຈັ່ງໃດ ບ່າວມີຍັງງົງເນາະທຸກຄົນ. ເບິ່ງນີ້ ເບິ່ງຕໍໝໍ້ທຸກຄົນເນາະ ກາງແມ່ນ້ຳເດ້ນີ້ ຄົນນີ້ ເຫັນບໍ່? ນີ້ ຕໍໝໍ້ນີ້ເຂົາສ້າງໄດ້ຈັ່ງໃດ? ໂອ້ ນ້ຳນີ້ກໍບໍ່ໄດ້ຕື້ນເດ້ທຸກຄົນເດີ. ເຂົາສ້າງໄດ້ຈັ່ງໃດເນາະ ບ່າວມີຍັງງົງແຮງເລີຍ ເຖິງກັບອຶ້ງອະ ບໍ່ໄດ້ງົງທຳມະດາ ອຶ້ງນຳແຫຼະທຸກຄົນ ວ່າເຂົາສ້າງໄດ້ຈັ່ງໃດເນາະ ງົງແຮງ. ເບິ່ງທຸກຄົນ ສະພານ ມີສອງຊັ້ນເດ້ທຸກຄົນ ຂະໜາດຢູ່ກາງແມ່ນ້ຳເດ້ນີ້ ເຂົາຍັງສ້າງໄດ້ເນາະ. ໂອ້ ປະເທດໄທ ສຸດຍອດຈິງໆທຸກຄົນ. ອັນນີ້ກໍບ່າວມີຈະອັບເດດໃຫ້ເບິ່ງເນາະທຸກຄົນເນາະ. ຄັກໆໆໆໆວ່າ ເຂດບ້ານເມືອງເຂົາແມະ. ໂອ້ ເບິ່ງທຸກຄົນ ອັນນີ້ຄືແມ່ນ້ຳເຈົ້າພະຍາເດີທຸກຄົນເດີ. ລົດກໍຫຼາຍໆທຸກຄົນ. EP ນີ້ກະບ່າວມີຈະອັບໂຫຼດໃຫ້ເບິ່ງນະທຸກຄົນ ວ່າ ທີແລກບ່າວມີກໍບໍ່ຮູ້ດອກວ່າມັນມີສະພານສຳລັບຄົນເນາະ ວ່າໃຫ້ຍ່າງຂ້າງຖະໜົນ ຂ້າມແມ່ນ້ຳຊີ້ນະ. ແຕ່ບ່າວມີເລີກງານມື້ນີ້ ບ່າວມີໄດ້ເບິ່ງວ່າມັນມີເນາະ ບ່າວມີກໍເລີຍຖ່າຍຮູບອັບເດດໃຫ້ FC ໄດ້ເບິ່ງນຳກັນເນາະ. ອັນນີ້ທຸກຄົນ ນີ້ຄືແມ່ນ້ຳເຈົ້າພະຍາເດີທຸກຄົນເດີ. ເຫັນບໍ່ ສະພານຍົກລະດັບທຸກຄົນ. ສ່ວນຝັ່ງນັ້ນຄືຖະໜົນ ເອີຍ ຄືທາງໄອ້ລົດໄຟຟ້ານະທຸກຄົນເດີ ໄຟຟ້າສີມ່ວງນະທຸກຄົນເນາະ ອັນນັ້ນເນາະ ສີມ່ວງ. ເຫັນບໍ່ທຸກຄົນ ສະພານ ສະພານພະນັ່ງເກົ້າທຸກຄົນ ນີ້ ກາງແມ່ນ້ຳເລີຍ ຕອນນີ້ບ່າວມີຢູ່ນີ້. ອັນນັ້ນຄືທ່າເຮືອທຸກຄົນນະ ທ່າເຮືອພະນັ່ງເກົ້າເນາະ ອັນນັ້ນເນາະ ທ່າເຮືອ. ໄປ ໄປ ດຽວບ່າວມີຈະພາໄປເບິ່ງອີກຈຸດໜຶ່ງເນາະທຸກຄົນເນາະ ໝ່ອງນັ້ນຄືຊິງາມ. ໄປກັນເລີຍທຸກຄົນ. ໂອ້ ລົດໄຟຟ້າທຸກຄົນ ສີມ່ວງ ເຫັນບໍ່? ອັນນະ ສວນກັນທຸກຄົນ ກາງແມ່ນ້ຳ. ອ້າຍ ວິວ ລົມເຢັນໆ ທຸກຄົນ. ນີ້ເນາະ ອີກຄັນໜຶ່ງສວນກັນໄປທຸກຄົນ ເຫັນບໍ່? ເຕັມຢູ່. ອໍ ປະເທດບ້ານເມືອງເຂົາແມ ຈັກລົດຈັກເຮືອທຸກຄົນ ໄປໄດ້ຕະຫຼອດ. ສະພານນີ້ກໍກວ້າງໆ ເດ້ທຸກຄົນ ບ່າວມີຍ່າງຈົນເມື່ອຍແລ້ວນີ້ນະ. ກວ້າງແຮງທຸກຄົນ. ແລ້ວທຸກຄົນ ມື້ນີ້ກະ ບ່າວມີຈະຂໍປິດຄລິບພຽງສ່ຳນີ້ເດີທຸກຄົນເດີ. ອັນນີ້ຄືບ່າວມີໄດ້ອັບເດດສະພານພະນັ່ງເກົ້າໃຫ້ທຸກຄົນໄດ້ເຫັນແລ້ວເນາະ. ຄລິບນີ້ກະບ່າວມີວ່າຊິຂໍປິດຄລິບພຽງສ່ຳນີ້. ຝາກກົດໄລກົດຕິດຕາມໃຫ້ບ່າວມີໜ່ອຍເດີ. ຄລິບໜ້າບ່າວມີຈະໄດ້ມີກຳລັງໃຈຖ່າຍໃຫ້ເບິ່ງໃໝ່ເນາະທຸກຄົນເນາະ. ບາຍບາຍ.